ເຮໂລ ສະບາຍດີທຸກຄົນ, ໄດ້ເຫັດປວກມາຫຼາຍໆແບບນີ້ ກໍຄິດອອກຫາຫຼາຍເມນູເລີຍແຫຼະເນາະ. ແລະສຳລັບເຫັດປວກເນາະ ບໍ່ວ່າຈະນຳໄປເຮັດເມນູໃດກໍຖືວ່າແຊບແທ້ແຊບວ່າ, ບໍ່ວ່າຈະນຳໄປແກງ ຫຼືນຳໄປປີ້ງຕຳແຈ່ວ ຫຼືນຳໄປໝົກ ແລ້ວກໍເຮັດສົ້ມໄວ້ກິນນັ້ນ ກໍຖືວ່າແຊບທຸກຢ່າງທຸກແນວເລີຍ. ແລະສຳລັບເຫັດປວກທີ່ແມ່ແກ້ວໄດ້ມາມື້ນີ້ເນາະ ສ່ວນໜຶ່ງຫັ້ນແມ່ແກ້ວກໍຈະແບ່ງໄປປີ້ງຕຳແຈ່ວ ແລະອີກສ່ວນໜຶ່ງແມ່ນແມ່ແກ້ວຈະນຳມາແກງ. ສ່ວນໂຕປີ້ງຕຳແຈ່ວເນາະ ກໍຈະເລືອກເອົາດອກແກ່ໆບານໆ, ສ່ວນດອກທີ່ຍັງຕຸ່ມໆຢູ່ ແມ່ແກ້ວກໍຈະເລືອກເອົາມາແກງ ມັນຈຶ່ງບໍ່ຫຍາບເນາະ. ແຕ່ກ່ອນຈະນຳໄປເຮັດເມນູຕ່າງໆເນາະ ກໍຕ້ອງໄດ້ມາຊ້ອມຕີນເຫັດ ເພື່ອເອົາຂີ້ດິນຂີ້ດອນ ຂີ້ຫຍຸກຂີ້ເຫຍື້ອຕ່າງໆອອກດີໆກ່ອນ ເພື່ອປ້ອງກັນຄວາມຮັດຄວາມຍະເວລາເຮົານຳໄປເຮັດອາຫານເນາະ. ກໍຕ້ອງຊ້ອມອອກດີໆ ໃຈເຢັນໆ ຄ່ອຍໆຊ້ອມໄປເທື່ອລະດອກເນາະ. ຫຼັງຈາກທີ່ຊ້ອມແລ້ວເໝິດພຸ້ນແຫຼະ ເຮົາຈຶ່ງກຽມເອົາໄປລ້າງບາດນີ້. ກ່ອນຈະນຳໄປລ້າງເນາະ ແມ່ແກ້ວກໍຈະນຳເອົາເກືອມາໂຮຍໃສ່ກ່ອນ ແລ້ວກໍນຳເອົານ້ຳຮ້ອນທີ່ເຮົາຕົ້ມຟົດດີແລ້ວຫັ້ນແຫຼະ ມາຫວດລາດລົງໄປຈົນໃຫ້ມັນຖ້ວມເຫັດພຸ້ນແຫຼະເນາະ ແລ້ວກໍແຊ່ນ້ຳຮ້ອນໄວ້ປະມານ 10 ນາທີ. ການທີ່ເຮົານຳເອົານ້ຳຮ້ອນມາລາດກ່ອນນຳໄປລ້າງແບບນີ້ ກໍເພື່ອສະດວກໃນການລ້າງເນາະ, ເວລາເຮົາລ້າງ ເຮົາຮຸກເຮົາຖູເຫັດ ມັນຈຶ່ງບໍ່ແຕກບໍ່ໝຸ່ນ. ແລະອີກຢ່າງກໍເພື່ອຊ່ອຍໃຫ້ຂີ້ດິນຂີ້ດອນ ຂີ້ຫຍຸກຂີ້ເຫຍື້ອມັນຫຼຸດອອກດີ. ກໍຈະລ້າງນ້ຳຢູ່ປະມານສາມສີ່ນ້ຳ ຈົນວ່າມັນສະອາດດີພຸ້ນແຫຼະເນາະ. ຫຼັງຈາກທີ່ລ້າງເຫັດແລ້ວ ກັບມາເບິ່ງໝໍ້ແກງທີ່ຄ້າງໄວ້ກໍຟົດພໍດີ. ໃສ່ໝາກເຜັດລົງໄປ ຕາມດ້ວຍການເຕີມນ້ຳປາແດກລົງໄປນຳອີກໜ້ອຍໜຶ່ງ ເພື່ອກັນຢ້ານມັນເຄັມຫັ້ນນາ. ຖ້າວ່າເຮົາແກງເຫັດມີລົດຊາດເຄັມແລ້ວມັນຈະບໍ່ແຊບເນາະ, ມັນຈະເຮັດໃຫ້ເສຍລົດຊາດ. ກໍຄືຄຳຜູ້ເຖົ້າຜູ້ແກ່ບູຮານເພິ່ນໄດ້ບອກໄດ້ສອນໄວ້ຫັ້ນແຫຼະເນາະວ່າ ແກງຫອຍບໍ່ໃຫ້ເຜັດ ແກງເຫັດບໍ່ໃຫ້ເຄັມ. ມີໃຜເຄີຍໄດ້ຍິນໄດ້ຟັງຢູ່ບໍ່ທຸກຄົນ? ຄຳສຸພາສິດບູຮານຄຳນີ້ຫັ້ນນະ. ຫຼັງຈາກນັ້ນກໍທຳການປຸງລົດດ້ວຍເກືອກັບແປ້ງນົວລົງໄປ ແລ້ວກໍໃສ່ເຫັດລົງໄປໄດ້ເລີຍບາດນີ້. ອີກສິ່ງໜຶ່ງທີ່ບໍ່ຄວນລືມເນາະ ກໍຄືການໃສ່ເຂົ້າໜຽວທີ່ໜຶ້ງສຸກແລ້ວລົງໄປ ເພື່ອເປັນການທົດສອບເນາະວ່າເຫັດກິນໄດ້ຫຼືກິນບໍ່ໄດ້. ກໍເຮັດຕາມຜູ້ເຖົ້າຜູ້ແກ່ສະໄໝກ່ອນເນາະ ທີ່ເພິ່ນໄດ້ຜ່າເຫັດ ແລະເພິ່ນກໍໄດ້ບອກໄວ້ວ່າ ເວລາເຮົານຳເຫັດມາເຮັດອາຫານທຸກຄັ້ງເນາະ ໃຫ້ໃສ່ເຂົ້າລົງໄປນຳ. ຖ້າເຂົ້າມີຄວາມຂາວງາມ ແມ່ນສາມາດກິນໄດ້. ຖ້າເມັດເຂົ້າເປັນສີມ່ວງ ຫຼືເປັນສີດຳ ແມ່ນເຫັດປະເພດນັ້ນຈະເປັນເຫັດເບື່ອເນາະ ແລະບໍ່ສາມາດກິນໄດ້. ອັນນີ້ກໍຈັກແມ່ນບໍ່ແມ່ນເນາະ ແຕ່ແມ່ແກ້ວເຄີຍໄດ້ຍິນມາແບບນັ້ນ ກໍເລີຍເຮັດຕາມມາໂດຍຕະຫຼອດ. ທີ່ແນ່ໆເນາະ ເພື່ອປ້ອງກັນໄວ້ກ່ອນ ແມ່ແກ້ວກໍຈະໃຊ້ເວລາຕົ້ມໃຫ້ດົນໆ ຕົ້ມຈົນແນ່ໃຈວ່າມັນສຸກດີໆພຸ້ນແຫຼະເນາະ. ກະວ່າມັນສຸກດີແລ້ວ ກໍຈຶ່ງຕາມດ້ວຍການໂຮຍຜັກອີ່ຕູ່ກັບໃບຜັກໄສ້ລົງໄປ. ສຳລັບຜັກທີ່ແມ່ແກ້ວໃສ່ແກງເຫັດລົງໄປໃນມື້ນີ້ ກໍມີແຕ່ໃບຜັກໄສ້ກັບໃບຜັກອີ່ຕູ່ເນາະ. ສຳລັບແກງເຫັດປວກເນາະ ແກງແຕ່ລະເທື່ອແມ່ແກ້ວຈະມັກໃສ່ໃບຜັກໄສ້ລົງໄປກ່ອນໃບຜັກຕິວ ເພາະວ່າມັກກິນແກງປະເພດຂົມນີ້ຫຼາຍກ່ອນແກງປະເພດສົ້ມເນາະ. ອັນນີ້ກໍຂຶ້ນກັບຄວາມມັກຂອງແຕ່ລະຄົນເນາະ, ບາງຄົນກໍຈະມັກແກງໃສ່ສົ້ມ ຈຳພວກໃບຜັກຕິວ ໃບສົ້ມປ່ອຍຈັ່ງຊີ້ຫັ້ນນາ. ແຕ່ສຳລັບແມ່ແກ້ວແລ້ວ ແມ່ແກ້ວຈະມັກແກງໃສ່ໃບຜັກໄສ້ຫຼາຍກ່ອນ. ອາຫານການກິນກໍມັກກັນໄປຄົນລະຢ່າງ ຕ່າງກັນໄປຄົນລະແນວເນາະ. ຈັ່ງຊີ້ແຫຼະເນາະ ເພິ່ນຈຶ່ງເວົ້າວ່າຂອງກິນແຊບຢູ່ນຳຜູ້ມັກຫັ້ນນະ. ການໃສ່ຜັກລົງໄປກໍຖືວ່າເປັນຂັ້ນຕອນສຸດທ້າຍຂອງການເຮັດອາຫານ, ໄດ້ເວລາຊີມລົດຊາດແລ້ວບາດນີ້ນະ. ພໍແມ່ແກ້ວໄດ້ຊີມເບິ່ງແລ້ວ ແກງເຫັດປວກມື້ນີ້ຫັ້ນນະ ແຊບແທ້ແຊບວ່າທຸກຄົນ. ໄດ້ເວລາຕັກໃສ່ຖ້ວຍພ້ອມເສີບໄດ້ແລ້ວບາດນີ້. ມາເດີທຸກຄົນ ມາກິນແກງເຫັດປວກແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.